ດັ່ງທີ່ຮູ້ຈັກກັນດີຢູ່ແລ້ວວ່າ ຫຼວງພະບາງໄດ້ຮັບການຂຶ້ນທະບຽນເປັນເມືອງມໍລະດົກໂລກຈາກອົງການຢູເນສໂກ, ເປັນເມືອງທີ່ນ້ອຍ ແຕ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຕ່າງກໍໃຫ້ຄວາມສົນໃຈ ຫຼັ່ງໄຫຼກັນເຂົ້າມາທ່ຽວຊົມໃນແຕ່ລະປີ, ຈົນຫຼວງພະບາງໄດ້ຮັບລາງວັນເມືອງທ່ອງທ່ຽວຍອດນິຍົມຂອງໂລກໃນແຕ່ລະປີ. ເພາະຫຼວງພະບາງເລື່ອງລືທາງດ້ານການທ່ອງທ່ຽວ, ບໍ່ວ່າຈະເປັນທາງດ້ານວັດທະນະທຳ, ທາງດ້ານທຳມະຊາດ ແລະ ອາຫານ ກໍເປັນອີກສ່ວນໜຶ່ງທີ່ເປັນເອກະລັກສະເພາະຂອງຫຼວງພະບາງ. ສະບາຍດີ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ອາລີ ລັດຕະນະອະລຸນ ພ້ອມດ້ວຍ ອຸດອນ ສອນມະນີ ເຈົ້າ. ເຊິ່ງມື້ນີ້ພວກເຮົາມາຢູ່ທີ່ບ້ານດອນໃໝ່, ເຊິ່ງພວກເຮົາຈະມາຮຽນຮູ້ກ່ຽວກັບການເຮັດເຂົ້າໂຄບ. ເຊິ່ງໃນຕອນນີ້ພວກເຮົາກໍໄດ້ຢູ່ຕໍ່ໜ້າເຮືອນຂອງເພິ່ນກັນແລ້ວ. ແມ່ນແລ້ວ. ເຊິ່ງຈະເປັນແນວໃດ ມີວິທີການເຮັດແນວໃດນັ້ນ ເຮົາເຂົ້າໄປຫາເພິ່ນກັນເລີຍ. ເຊິ່ງວິທີເຮັດມີລາຍລະອຽດດັ່ງນີ້. ນຳເຂົ້າສານມາໝາປະໄວ້ປະມານ 4 ຫາ 5 ນາທີ, ຫຼັງຈາກນັ້ນກໍນຳມາໜຶ້ງພໍສຸກປະມານ, ກໍເອົານຳມາປະໄວ້ໃຫ້ຫາຍຮ້ອນໄປປະມານຄືນໜຶ່ງ. ມື້ໃໝ່ມາກໍນຳເຂົ້າທີ່ປະໄວ້ນັ້ນນຳມາລ້າງ. ຫຼັງຈາກນັ້ນກໍນຳມາປຸງ, ເອົາແປ້ງນົວ, ເກືອ, ຄົນໃຫ້ເຂົ້າກັນ ແລ້ວນຳເອົາມາໜຶ້ງອີກຄັ້ງໜຶ່ງ. ຫຼັງຈາກໜຶ້ງທີ່ຈົນສຸກແລ້ວ ກໍນຳເອົາມາຕົບເປັນປ່ຽງມົນ, ບໍ່ໜາ ແລະ ບໍ່ບາງ, ໃຫ້ມັນພໍດີ, ແລ້ວຈຶ່ງນຳໄປຕາກແດດປະມານ 2 ມື້. ຫຼັງຈາກນັ້ນຈຶ່ງນຳມາຈືນໃຫ້ມັນພອງ ແລະ ກອບດີ, ແລ້ວຈຶ່ງຕັກອອກມາໃສ່ກະຕ່າໃຫ້ສະເດັດນ້ຳມັນ ແລະ ເຢັນ. ພໍສຳເລັດຈາກການຈືນແລ້ວ ກໍນຳມາໃສ່ຖົງຫ້ອຍເປັນພວງ, ຖືວ່າສຳເລັດ. ເລີ່ມເຮັດເຂົ້າໂຄບນີ້ບໍລິການມານີ້ຕັ້ງແຕ່ປີ 2007 ເນາະ, 2007 ສະເລ່ຍ ຄັນວ່າສະເລ່ຍດຳລົງຕົ້ນກະ 2 ລ້ານ 2 ລ້ານປາຍເນາະຕໍ່ເດືອນ. ແຕ່ວ່າສາຫຸຍແດ່ ຫັກສາຫຸຍກະຫັກພໍຢູ່ຫັ້ນແຫຼະ ເຂົ້າໃຈໄໝ? ພໍຢູ່ພໍກິນຫັ້ນ. ມັນກະມີຄວາມຫຍຸ້ງຍາກໜ້ອຍໜຶ່ງເນາະ ເນື່ອງຈາກວ່າຕົບເຂົ້າໂຄບນີ້ກະ ເລື່ອງຟ້າຝົນນີ້ກະແບບສ້າງຄວາມຫຍຸ້ງຍາກໃຫ້ກັບການຕົບເຂົ້າໂຄບນີ້ໂອ. ເພາະວ່າບາງເທື່ອກໍໂຫບເຂົ້າໂຫບອອກ, ບາງເທື່ອຄັນວ່າບໍ່ມີແດດຊິກະດັງໄຟຊື້ຖ່ານເປົາໜຶ່ງ ເປົາ 25 ພັນຫັ້ນ ມາຍ່າງ ມາຍ່າງແລ້ວກໍມາຍ່າງເອົາຫັ້ນແຫຼະ ເພາະໃຫ້ມັນແຫ້ງພຸ້ນເນາະ ໃຫ້ມັນສຳລາໄດ້ ເພາະວ່າຈືນໄດ້. ໂອ້ ກໍຈະສ້າງທີ່ວ່າລາຍໄດ້ຕື່ມເນັ້ນ ຕື່ມບາງຢ່າງໜຶ່ງ ໂອ້ ແຕ່ວ່າມັນກໍສອງຜົວເມຍເນາະ ລູກສາວກໍຍັງຮ່ຳຍັງຮຽນ ຢາກສ້າງທີ່ວ່າ ເຂົາວ່າເຮັດອັນນ່າ ຈືນມັນຝຣັ່ງບໍ ຕື່ມນະ ມັນຝຣັ່ງກັບຂະໜົມຂີ້ໜູນະ ຍັງເຮັດຕື່ມ ລູກຄ້າທີ່ເອົາໄປສົ່ງນີ້ວ່າ. ເອົາບາງຮ້ານ ຄືວ່າຮ້ານເຝີບໍ ຮ້ານເຂົ້າປຽກບໍຊັ້ນນະ ບາງເທື່ອກໍຮ້ານປີ້ງແບ້ ເຂົາເຈົ້າເອົາເຂົ້າໂຄບນີ້ຊື້ໄປເຮັດເປັນຕຳເປັນແຈ່ວເນາະ ຮ້ານປີ້ງແບ້ນະ. ເຂົາຈະເຮັດອັນນັ້ນໝົດ. ພວງໜຶ່ງຄັນວ່າເພິ່ນແບບເອົາຫຼາຍ ໄປຫຼຸດເປັນ 10 ພວງ ຫຼຸດເປັນພວງໜຶ່ງຖືວ່າ 8000 10 ໜຶ່ງກໍ 80. ຖ້າຕາມຮ້ານນ້ອຍເອົາພວງລະພວງສອງພວງ ແທ້ກໍພວງໜຶ່ງ 10 ພັນ. ດຽວນີ້ເຮົາກະອັນໃສ່ຖົງເປັນພວງສຳເລັດຮຽບຮ້ອຍແລ້ວ ພ້ອມທີ່ຈະເອົາໄປຈຳໜ່າຍ ແລ້ວກໍໄປຂາຍ. ສຳເລັດຮູບມັນກໍຈະເປັນແບບນີ້ເນາະ. ຖ້າຜູ້ໃດສົນໃຈຢາກສັ່ງຊື້ ຫຼືວ່າຢາກອັນເປັນຕົວແທນຈຳໜ່າຍ ກໍສາມາດຕິດຕໍ່ຫາເພິ່ນໄດ້ ຄືວ່າບ້ານເພິ່ນຈະຢູ່ທີ່ບ້ານດອນໃໝ່ ມີຫຍັງກໍຕິດຕໍ່ກັບເພິ່ນໄດ້ເລີຍ. ຕິດຕໍ່ຕາມເບີໂທທີ່ເພິ່ນຝາກໄວ້ໃຫ້ເລີຍເນາະ. ສຳລັບຮອດນີ້ລາຍການຂອງພວກເຮົາກໍໝົດກັນແລ້ວ. ພວກເຮົາທັງສາມຄົນຕ້ອງຂໍກ່າວຄຳວ່າ ສະບາຍດີ. ສະບາຍດີ.